ໃຫ້ແບບວ່າ ມີຄລິບແບບວ່າ ຄົນແຕ່ງບົດສອນ, ຄົນສະຫຼຸບບົດຮຽນ ລາວຢາກໃຫ້ມີສາມ. ເຂົາກຳລັງເຮັດຢູ່. ແມ່ນແຫຼະ ເຂົາກໍຢາກໃຫ້ວ່າຈັ່ງນັ້ນແຫຼະ. ໄປຖ່າຍຄລິບ ການໃຊ້ ຢ່າງເຊັ່ນນະ ທ່າທີ ສາຍຕາບໍ່ ຕ້ອງ ມັນມາຫາຄູເດ້. ຄັນວ່າເຮົາຊີ້ຈັ່ງຊີ້ ມັນບໍ່ຖືກຕ້ອງ. ສະບາຍດີ, ຂ້າພະເຈົ້າ ສຸກສະຫວັນ ນວນປະເສີດ, ນັກສຳມະນາກອນ ຄຸ້ມຄອງວິຊາຊີບ ຄູສຸຂະພາບ ຈະມາເວົ້າກ່ຽວກັບການຈັດການຮຽນຮູ້ ຈະເປັນແນວໃດນັ້ນ ເຮົາມາເບິ່ງນຳກັນເນາະ. ຊຶ່ງຄວາມໝາຍຂອງການຈັດການຮຽນຮູ້ແມ່ນບໍ່ພຽງແຕ່ການຖ່າຍທອດຄວາມຮູ້ໃນຕຳລາເທົ່ານັ້ນ, ແຕ່ເປັນຂະບວນການທີ່ເປັນລະບົບເພື່ອສົ່ງເສີມໃຫ້ຜູ້ຮຽນການຮຽນຮູ້ມີພັດທະນາການໃນທຸກດ້ານ ທັງຮ່າງກາຍ, ອາລົມ, ສັງຄົມ ແລະ ສະຕິປັນຍາ ແລະ ສາມາດນຳເອົາຄວາມຮູ້ໄປໃຊ້ໃນຊີວິດປະຈຳວັນໄດ້. ສຳລັບການຈັດການຮຽນຮູ້ປະກອບມີສີ່ດ້ານ ຄື ໜຶ່ງ ດ້ານຫຼັກສູດ ຄວນມີການກຳນົດຈຸດປະສົງໃຫ້ແຈ່ມແຈ້ງຊັດເຈນ. ສອງ ດ້ານການຈັດການຮຽນຮູ້ ແມ່ນການເລືອກວິທີສອນທີ່ເໝາະສົມ. ສາມ ດ້ານການວັດຜົນ ຄວນມີການກວດສອບຜົນການຮຽນ. ສີ່ ດ້ານການປະເມີນຜົນ ແມ່ນການປະເມີນພາບລວມຂອງການຈັດການຮຽນຮູ້. ສະນັ້ນ ການຈັດການຮຽນຮູ້ແມ່ນມີຄວາມສຳຄັນ ເຊິ່ງຈະຊ່ວຍສົ່ງເສີມໃຫ້ຜູ້ຮຽນມີຄວາມຕັ້ງໃຈ, ເກີດການຮຽນຮູ້, ມີຄວາມເຂົ້າໃຈ, ມີທັກສະ, ມີທັດສະນະຄະຕິທີ່ດີ ແລະ ສາມາດນຳເອົາຄວາມຮູ້ໄປປະຍຸກໃຊ້ ເພື່ອພັດທະນາຊີວິດຂອງຕົນໄດ້ຢ່າງມີປະສິດທິຜົນ. ສະນັ້ນ ເຫັນວ່ານອກຈາກນີ້ ການຈັດການຮຽນຮູ້ຍັງມີຢູ່ສາມລັກສະນະ ຄື ລັກສະນະທີໜຶ່ງ ເປັນຂະບວນການທີ່ມີຄວາມສຳພັນລະຫວ່າງຜູ້ຮຽນ ແລະ ຜູ້ສອນ. ລັກສະນະທີສອງ ແມ່ນມີລະດັບຂັ້ນຕອນຢ່າງຕໍ່ເນື່ອງ ເພື່ອໃຫ້ຜູ້ຮຽນປ່ຽນແປງພຶດຕິກຳ ແລະ ລັກສະນະທີສາມ ຕ້ອງອາໄສທັງສາດ ໝາຍເຖິງດ້ານຄວາມຮູ້ວິຊາການ ແລະ ສິນ ຊຶ່ງແມ່ນດ້ານເຕັກນິກການສອນຂອງຜູ້ສອນ. ສະຫຼຸບລວມແລ້ວ ການຈັດການຮຽນຮູ້ທີ່ມີປະສິດທິຜົນສຳເລັດ ຕ້ອງມີຂະບວນການທີ່ຊັດເຈນ ແລະ ສ້າງຄວາມສຳພັນທີ່ດີລະຫວ່າງຜູ້ສອນ ແລະ ຜູ້ຮຽນ ເພື່ອໃຫ້ຜູ້ຮຽນພັດທະນາຕົນເອງຢ່າງສົມບູນ. ຂອບໃຈ. ສະບາຍດີ ສຳມະນາກອນຊຸດທີ 55 ທຸກໆທ່ານ. ຂ້າພະເຈົ້າ ນາງ ພຸດທະສອນ ສີຫາລາດ ມື້ນີ້ຈະມາລາຍງານບົດສະຫຼຸບໃນຫົວຂໍ້ຄວາມໝາຍ ແລະ ຄວາມສຳຄັນ ຫຼັກການພື້ນຖານການຈັດການຮຽນຮູ້ ເປັນຄວາມຮູ້ພື້ນຖານທີ່ສຳຄັນສຳລັບຜູ້ທີ່ຈະເປັນຜູ້ສອນ, ເຊິ່ງຫຼັກການພື້ນຖານນີ້ຕ້ອງມີຫຼັກສູດຢ່າງຈະແຈ້ງ, ວາງແຜນການຈັດການຮຽນຮູ້ໄວ້ເປັນຢ່າງດີ, ມີກິດຈະກຳ, ເຮັດອຸປະກອນ, ຕ້ອງຊຳນານໃນການສ້າງແຮງຈູງໃຈ, ມີຄວາມຜູກພັນ, ເປັນຫ່ວງເປັນໃຍຜູ້ຮຽນ, ຮູ້ປະພຶດຕົນໃຫ້ສົມກັບບົດບາດ, ຮຽນຮູ້ເບີກບານມ່ວນຊື່ນໃຫ້ມີຄວາມສຸກ, ໃຊ້ເຕັກນິກການປະເມີນໃຫ້ມີປະສິດທິພາບທີ່ດີ. ສຳລັບຄວາມໝາຍ ແລະ ຄວາມສຳຄັນການຮຽນຮູ້ ແລະ ລັກສະນະການຮຽນຮູ້ ໝາຍເຖິງຂະບວນການທີ່ບຸກຄົນເກີດຄວາມປ່ຽນແປງພຶດຕິກຳ, ພັດທະນາຄວາມຄິດ, ຄວາມສາມາດ ໂດຍອາໄສປະສົບການ ແລະ ຄວາມສຳພັນລະຫວ່າງຜູ້ຮຽນກັບສິ່ງແວດລ້ອມ. ລັກສະນະການຮຽນຮູ້ຕ້ອງມີຄວາມເຂົ້າໃຈເນື້ອໃນວິຊາທີ່ກ່ຽວຂ້ອງ ແລະ ມີຄວາມເຂົ້າໃຈກັບການໃຊ້ຈິດຕະວິທະຍາ, ເຊິ່ງຕ້ອງມີຄວາມທັກສະໃນການຮຽນຮູ້ຂອງຜູ້ຮຽນ, ຄວາມສາມາດຂອງຕົນທີ່ເຂົ້າໃຈໃນການຈັດການຮຽນຮູ້ຂອງຜູ້ສອນ, ຄວາມພະຍາຍາມໃນການຮຽນຮູ້ຂອງຜູ້ຮຽນ, ເວລາທີ່ໃຊ້ໃນການຮຽນຂອງຜູ້ຮຽນ, ຄຸນນະພາບການຈັດການຂອງຜູ້ຮຽນ ແລະ ຜູ້ສອນ. ສຳລັບບົດລາຍງານຂອງຂ້າພະເຈົ້າກໍມີພຽງເທົ່ານີ້. ຫາກຜິດພາດປະການໃດ, ຂ້າພະເຈົ້າຂໍໂທດຂໍອະໄພສຳມະນາກອນທຸກໆທ່ານ. ຂໍຂອບໃຈ. ສະບາຍດີ ສຳມະນາກອນທຸກໆທ່ານ. ຊຸດທີ 55 ຂອງການມາຝຶກອົບຮົມວິຊາຄູຢູ່ຄະນະສຶກສາສາດເນາະ. ຂ້າພະເຈົ້າ ນາງ ຄຳຫົງ ມີລະວົງ ຈະມາເວົ້າກ່ຽວກັບເລື່ອງຫຼັກການສອນ ແລະ ວິທີການສອນ. ຫຼັກການສອນແມ່ນແນວທາງທີ່ຄູໃຊ້ໃນການຮຽນການສອນໃຫ້ບັນລຸຜົນຕາມຈຸດປະສົງເປົ້າໝາຍເນາະ. ການສອນທີ່ດີຈະເນັ້ນໃຫ້ນັກຮຽນເປັນສູນກາງ, ສົ່ງເສີມໃຫ້ນັກຮຽນຮູ້ຈັກຄິດເປັນ, ປະຕິບັດເປັນ ແລະ ນຳໃຊ້ຄວາມຮູ້ໄປໃຊ້ໃນຊີວິດຈິງໄດ້. ຫຼັກການສອນທີ່ສຳຄັນແມ່ນເນັ້ນໃຫ້ນັກຮຽນເປັນສູນກາງ, ສອນຈາກງ່າຍໄປຫາຍາກ ແລະ ສິ່ງທີ່ໃກ້ຕົວໄປຫາສິ່ງທີ່ໄກຕົວ, ເຊື່ອມໂຍງບົດຮຽນໃຫ້ເຂົ້າກັບຊີວິດຈິງ, ສົ່ງເສີມໃຫ້ຜູ້ຮຽນມີສ່ວນຮ່ວມ, ປະເມີນ ແລະ ປັບປຸງການຮຽນການສອນຢ່າງຕໍ່ເນື່ອງ. ວິທີການສອນແມ່ນຂັ້ນຕອນ ແລະ ຮູບແບບທີ່ຄູນຳໃຊ້ເພື່ອຖ່າຍທອດຄວາມຮູ້ ແລະ ພັດທະນາທັກສະຂອງຜູ້ຮຽນໃຫ້ບັນລຸຜົນຕາມເປົ້າໝາຍ. ວິທີການສອນແມ່ນການບັນຍາຍ, ການສົນທະນາແບບຖາມຕອບ, ການສາທິດ, ການຮຽນແບບເປັນກຸ່ມ, ການແກ້ໄຂບັນຫາ, ການລົງມືປະຕິບັດຕົວຈິງ. ຂໍຂອບໃຈ. ສະບາຍດີ, ຂ້າພະເຈົ້າ ເທີ ສຸດໃສ ສາຍຄຸນ ທຸງສາ ຈະມາແນະນຳບັນດາທັກສະການສອນ. ໜຶ່ງ, ຄູຕ້ອງຮັກ ແລະ ມັກເຂົ້າໃຈວິຊາທີ່ຈະສອນຢ່າງຈິງໃຈ. ສອງ, ການແຕ່ງກາຍຢ່າງສຸພາບ ເພື່ອເປັນຕົ້ນແບບຢ່າງທີ່ດີຕໍ່ນັກຮຽນ. ສາມ, ການກະກຽມບົດຮຽນຕ້ອງດີ ແລະ ໃຫ້ນັກຮຽນເຂົ້າໃຈໄດ້ງ່າຍ. ສີ່, ທ່າທີການສອນ, ຄູຕ້ອງອຳນວຍຄວາມສະດວກຕໍ່ນັກຮຽນເປັນຈຸດໃຈກາງໃນການຮຽນການສອນ. ຫ້າ, ຄູຕ້ອງໃຊ້ສາຍຕາທີ່ສົດໃສໄວ້ກ່ອນ, ບໍ່ບູດ ແລະ ຕ້ອງຍິ້ມແຍ້ມແຈ່ມໃສໃນເວລາການສອນ. ຫົກ, ການນຳໃຊ້ສຽງເວົ້າແມ່ນບໍ່ຄວນເວົ້າແຮງເກີນໄປ, ບໍ່ຄວນເວົ້າຄ່ອຍເກີນໄປ, ໃຊ້ຄຳເວົ້າພໍດີພໍດີ ແລະ ອະທິບາຍສັ້ນໆ ມີຄວາມໝາຍ. ນີ້ຄືທັກສະການສອນ. ຂໍຂອບໃຈ. ສະບາຍດີ, ຂ້າພະເຈົ້າ ສຸນິສາ ພະກອນຄຳ ເປັນນັກສຳມະນາກອນລຸ້ນທີ 55 ຂອງຄູສຶກສາສາດ. ເຊິ່ງມື້ນີ້ເນາະ ນ້ອງຈະມາອະທິບາຍຫົວຂໍ້ກ່ຽວກັບການວາງແຜນ ແລະ ການແຕ່ງບົດສອນ ແລະ ກະໃນວຽກງານຂອງຄູປະຈຳຫ້ອງຕ່າງໆເນາະ. ໂຕນີ້ເນາະ ຄືການວາງແຜນຂອງເຮົານີ້ຈະປະກອບມີສອງໄລຍະ ກໍຄືການວາງແຜນໄລຍະສັ້ນ ແລະ ການວາງແຜນໄລຍະຍາວ. ເຊິ່ງການແຕ່ງບົດສອນແມ່ນຈະປະກອບມີການແຕ່ງບົດສອນທີ່ມີການອອກແບບສື່, ການນຳໃຊ້ເທັກໂນໂລຊີ ແລະກະການວັດປະເມີນຜົນນັກຮຽນ ໂດຍທີ່ເຮົາຈະອີງໃສ່ຄຳຖາມ ແລະກະຄຳຕອບ ເພື່ອເຮົາຈະໄດ້ວັດຜົນນັກຮຽນເນາະວ່ານັກຮຽນນັ້ນເຂົ້າໃຈຫຼາຍ ຫຼື ເຂົ້າໃຈໜ້ອຍ. ນີ້ຈະເປັນການແຕ່ງບົດສອນຂອງເຮົາ. ສ່ວນເລື່ອງຄູປະຈຳຫ້ອງເນາະ, ຄູປະຈຳຫ້ອງແມ່ນເຮົາຈະມີການຄຸ້ມຄອງ, ຕິດຕາມນັກຮຽນ ແລະກະມີການນຳພາຄວາມຄິດທີ່ດີໆໃຫ້ກັບນັກຮຽນ ແລະ ເພື່ອໃຫ້ນັກຮຽນມີອັດຕາທີ່ວ່າການຂາດໜ້ອຍທີ່ສຸດຂອງການຮຽນ. ບາຍບາຍ. ການວາງແຜນການຮຽນການສອນກໍຄືເຮົາຕ້ອງມີຫຼັກສູດ ຫຼືວ່າແຕ່ງບົດສອນເປັນໄລຍະສັ້ນ. ທັກທາຍນັກຮຽນຕອນເຂົ້າຫ້ອງ ແລ້ວກໍຕ້ອງເຂົ້າໄປ ແລ້ວກໍເຮັດກິດຈະກຳ ເພື່ອເຮັດໃຫ້ນັກຮຽນຜ່ອນຄາຍ. ແລ້ວເຮົາກໍຈະມີການທົບທວນບົດຮຽນຄືນ ຕອນທີ່ເຮົາໄດ້ຮຽນຕອນເຊົ້າມາເນາະ ເຮົາຈະໄດ້ທົບທວນບົດຮຽນຄືນ. ກິນເຂົ້າ ແລະ ອາຫານວ່າງ ພັກຜ່ອນ. ແມ່ນ ເຮັດກິດຈະກຳ ແລະກະໃຫ້ວຽກບ້ານນັກຮຽນ. ໜ້າຈະບໍ່ ໜ້າຈະເປັນເລົ່າເວົ້າມາເອງ ມັນ ເພາະວ່າບາງຄັ້ງ ສະບາຍດີ, ຂ້າພະເຈົ້າຊື່ນາງ ໜູນາ ຍ້ອຍເຂັມພອນ ເປັນສຳມະນາກອນຊຸດທີ 55. ເຕັກນິກການຮຽນຮູ້ແມ່ນຈະສອນຢູ່ໃນຊັ້ນອະນຸບານ 2 ແມ່ນເຮົາຈະເລີ່ມເຂົ້າສູ່ການສອນຕົວຈິງເລີຍ. ສະບາຍດີ. ສະບາຍດີ. ຍັງບໍ່ຄົບຕິບໍເນາະ ນັກຮຽນເຮົາເນາະ. ອາທິດແລ້ວນີ້ມີຄົນຂີ້ໄຫ້ຫຼາຍເດີ, ອາທິດນີ້ຫັ້ນຢ່າພາກັນຂີ້ໄຫ້ ເພາະວ່າອາທິດແລ້ວນີ້ຫັ້ນເປັນອາທິດທີ 1 ອັນນີ້ອາທິດທີ 2 ແລ້ວກໍຢ່າພາກັນໄຫ້ເດີ. ຄັນຜູ້ໃດໄຫ້ນະ ຈະເປັນຕົວຄວາຍ ໄປລ້ຽງຄວາຍຢູ່ໂຮງຮຽນພຸ້ນໃດ໋ ຢູ່ນາພຸ້ນໃດ໋ ຮຽນມື້ນີ້ເນາະ. ສາວຄູຊິພາຮ້ອງເພງ ແລ້ວກະເລົ່ານິທານ. ມື້ນີ້ເຮົາຈະບໍ່ຮຽນໜັງສືເນາະ ແມ່ນເຮົາຈະພາກັນຫຼິ້ນກິດຈະກຳເບິດມື້ເລີຍ. ກ່ອນອື່ນແມ່ນສາວຄູຊິຮ້ອງເພງສູ່ຟັງ ຟັງບໍ່? ສຽງໄກ່ມັນກັນ ເປັນສັນຍານອະລຸນວັນໃໝ່ ແມ່ປຸກຕື່ນນອນໄວໆ ຖູແກ້ວອາບນ້ຳສະບາຍ ປ່ຽນເສື້ອຜ້າໃໝ່ ຟ້າວໄປໂຮງຮຽນ. ປຶ້ມສໍກຽມໃສ່ກະເປົາ ກິນຂ້າວ ກິນນ້ຳ ກິນນົມ ແມ່ກໍມາຊ່ວຍຫວີຜົມ ແມ່ໃຫ້ເງິນຊື້ຂະໜົມ ແລ້ວພາໄປສົ່ງຈົນເຖິງໂຮງຮຽນ. ມ່ວນບໍ່? ມ່ວນ. ຊົມເຊີຍສາວຄູແດ່. ບາດນີ້ ໃຜຢາກຟັງນິທານແດ່ ຍົກມືຂຶ້ນ. ຟັງນິທານບໍ່? ຟັງ. ຢາກມີໝູ່ເນາະ. ຟັງເດີ. ແຕ່ກີ້ແຕ່ກ່ອນ ຢູ່ປ່າດົງແຫ່ງໜຶ່ງ ຈະມີທ້າວກົບ. ທ້າວກົບມີອາຍຸພຽງ 4 ປີ ແຕ່ວ່າໂຕຂອງລາວຫັ້ນຈະໃຫຍ່. ແລ້ວທ້າວກົບຄິດວ່າ ປ້າ ຂ້ອຍໃຫຍ່ເດ້ນີ້ ຂ້ອຍໃຫຍ່ ຂ້ອຍຕ້ອງມີໝູ່ຜູ້ໃຫຍ່ໆ ແມ່ນບໍ່? ຈຶ່ງຊິມາທຽບກັບທ້າວກົບໄດ້. ບາດນີ້ທ້າວກົບກໍເລາະໄປ ພໍ່ແມ່ວ່າ ມື້ນີ້ລູກຊິອອກໄປຫຼິ້ນຢູ່ກາງປ່າ ລູກຊິໄປທ່ຽວຊອກຫາໝູ່ທີ່ວ່າໃຫຍ່ສ່ຳລູກໄດ້ ແລ້ວລູກຫັ້ນຊິມາເອົາໝູ່ຜູ້ນັ້ນໃຫຍ່ໆເປັນໝູ່. ໄປຮອດ ທ້າວກົບກໍໄປພໍ້ກັບຕົວປາ ແລ້ວກໍເລີຍເວົ້າວ່າ ບັກປາເອີຍ ມຶງເປັນໝູ່ກັບກູບໍ່? ທ້າວປາໄດ້ຍິນແນວນັ້ນວ່າ ຄັນກູຕັດສິນໃຈເປັນໝູ່ກັບທ້າວກົບນີ້ ກູຈະເປັນຄົນທີ່ເວົ້າບໍ່ມ່ວນເລີຍ ເພາະວ່າເຫັນໜ້າເຮົາເທື່ອດຽວໜຶ່ງເອີ້ນບັກປາພຸ້ນຫວາ ໄປ ປັນຫຍັງຄືບໍ່ເອີ້ນວ່າໝູ່ ຫຼືວ່າສະຫາຍ? ທ້າວປາກໍຕອບປະຕິເສດໄປວ່າ ບໍ່ເດີ ເຮົາມີໝູ່ຢູ່ແລ້ວ. ຕໍ່ໄປບາດນີ້ທ້າວກົບກໍໄປອີກ ໄປພໍ້ຊ້າງໂຕບັກໃຫຍ່ໆ ແລ້ວທ້າວກົບກໍເລີຍເວົ້າວ່າ ບັກຊ້າງເຖົ້າ ເປັນສ່ຽວກັບກູບໍ່? ຊ້າງເຖົ້າໄດ້ຍິນແນວນັ້ນກໍວ່າ ປ້າ ມຶງເປັນເດັກນ້ອຍ ຄືເປັນຫຍັງຄືເວົ້າເປັນແບບນີ້ນໍ? ຊ້າງເຖົ້າກໍວ່າແນວນີ້ ບໍ່ ບໍ່ ຂ້ອຍເຖົ້າແລ້ວ ຂ້ອຍບໍ່ຢາກມີໝູ່. ຕໍ່ໄປທ້າວກົບກໍໄປອີກ ໄປພໍ້ກັບໂຕຫ່ານ ໂຕຫ່ານທີ່ວ່າກຳລັງກິນຫຍ້າຢູ່ ກຳລັງກິນຫຍ້າຢູ່ ກໍເລີຍເວົ້າວ່າ ອີຫ່ານເອີຍ ມຶງເປັນໝູ່ກັບກູບໍ່? ຫ່ານກໍເລີຍເວົ້າວ່າ ບໍ່ ບໍ່ ຂ້ອຍບໍ່ມີໝູ່ຢູ່ແລ້ວ. ໃນເມື່ອເປັນແນວນັ້ນ ໝົດມື້ໄປ ທ້າວກົບໄປຊອກຫາໝູ່ໝົດມື້ກໍບໍ່ໄດ້ ເລີຍໄດ້ໄຫ້ກັບຄືນເມືອເຮືອນຫາແມ່. ເມືອຮອດເຮືອນຫາແມ່ແລ້ວ ທ້າວກົບຈະໄຫ້ ໄຫ້ ແລ້ວແມ່ກໍຖາມວ່າ ກົບເອີຍ ລູກເປັນຫຍັງ? ລູກໄປຊອກຫາໝູ່ໝົດມື້ແລ້ວ ກໍຍັງບໍ່ມີໃຜຫຼິ້ນນຳລູກເລີຍ. ລູກໄປຖາມໝູ່ວ່າແນວໃດ? ລູກໄປຖາມໝູ່ວ່າ ເຮີ້ຍ ມຶງຢາກເປັນໝູ່ກັບກູບໍ່? ລູກໄປຖາມຈັ່ງຊີ້. ເທື່ອໜ້າຫັ້ນລູກຕ້ອງເວົ້າວ່າ ສະຫາຍເອີຍ ໝູ່ເອີຍ ໂຕອາຍຸເທົ່າໃດແລ້ວ? ໂຕຢາກເປັນໝູ່ກັບເຮົາບໍ່? ແນ່ ຈົບແລ້ວນິທານ. ເຮົາກໍຄືກັນເດີ ຟັງເດີພວກຫຼານເດີ ເຮົາກໍຄືກັນ. ຖ້າວ່າເຮົາຢາກມີໝູ່ ຢາກມີໝູ່ຫຼາຍໆຊີ້ນະ ເຮົາກໍຕ້ອງຖາມໝູ່ດ້ວຍຄວາມສຸພາບ ເວົ້າຈາມ່ວນໆ ເພາະວ່າເຮົາໃຫຍ່ແລ້ວ ເຮົາໄດ້ 3 ປີ 4 ປີແລ້ວ ເຮົາແມ່ນເດັກນ້ອຍອະນຸບານໜຶ່ງແລ້ວໃດ໋. ຖ້າວ່າຢາກໃຫ້ໝູ່ເວົ້ານຳເຮົາມ່ວນຫັ້ນນະ ເຮົາກໍຕ້ອງເວົ້າມ່ວນກັບໝູ່. ອ້າວ ຈົບເທົ່ານີ້ເນາະ ຈັກໜ້ອຍພັກຜ່ອນກ່ອນເນາະ ເພາະວ່າດຽວນີ້ມັນກະ 11 ໂມງແລ້ວ ຈັກໜ້ອຍເຮົາກໍຊິເລີ່ມກິນເຂົ້າແລ້ວ ພັກຜ່ອນເນາະ ພວກຫຼານເນາະ. ໂດຍ ມ່ວນຫຼາຍ.